ມື້ນີ້ຊື້ 4030 ກີບ ຖ້າເປັນເງິນບາດ ເລດແລກມາມື້ນີ້ເນາະ. ອັນແລກກໍຂ້ອຍຊິ ອັນນັ້ນ ກໍຂ້ອຍຢາກເອົາມັນອອກໄວໆຫັ້ນນະ ແມ່ນໆ ຜ້າມັນບໍ່ດີ. ຝົນກໍຊິຕົກ ຟ້າກໍມາຕອນຄ່ຳ ຄຶ້ມແຮງຂະໜາດທາງນັ້ນ ທາງຫຼັງນະ ຄຶ້ມໆ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນາງນ້ອຍສາວາເດີພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເບິ່ງລານມັນເນາະ ແລ້ວກໍມີ FC ເນາະ ເຂົາຖາມວ່າຊື້ມັນຢູ່ຝັ່ງລາວນີ້ນະ ລາຄາປະມານເທົ່າໃດ ຫຼືວ່າຖ້າເປັນເງິນບາດຫັ້ນນະ ເຂົາຊື້ກັນເທົ່າໃດເນາະ. ດຽວຊິພາພີ່ນ້ອງມາ ຈັ່ງໃດກໍຊິບອກລາຄາພີ່ນ້ອງເນາະ ແຕ່ວ່າກ່ອນຊິບອກລາຄາ ດຽວຊິພາພີ່ນ້ອງມາເບິ່ງມັນລາວກ່ອນເນາະ ວ່າເຂົາຊື້ກັນຈັ່ງໃດ. ເດ້ ເຂົາມາຂາຍມັນ ເບື້ອງນັ້ນກໍມີເດ້ ກອງມັນນະ. ເຫັນມັນຫຼາຍບໍ່ອ້າຍ? ເອີ ໄດ້ ມີຢູ່. ເອີ ມັນຊາວບ້ານ ໂອ້ ຄືແຫ້ງດີແທ້. ນີ້ ແຫ້ງດີເນາະ ມັນແຫ້ງ ມັນງາມ ມັນລາວ. ຮະ? ໃກ້ຊິເບິດແລ້ວບໍ່ ຫຼືຍັງຫຼາຍຢູ່? ລາຄານີ້ຄືຊິຂຶ້ນໄປໜ້າ ບາງຄົນນັ້ນເຮັດໜ້ອຍດຽວ ຍ້ອນວ່າລາຄາມັນອັນນັ້ນ ລາຄາມັນຖືກປີກາຍນີ້ຫັ້ນເດ້ ຕົກມາປີນີ້ ລາຄາດີ. ໂອ້ ມັນ ເອີຍ ອັນນັ້ນ ງົວຢູ່ພຸ້ນ ງົວ ມັນແຫ້ງ ມັນງາມແນວນີ້ ໄດ້ລາຄາເຕັມ. ລາຄາມື້ນີ້ 4030 ກີບ ດຽວຊິຄູນໃຫ້ເບິ່ງວ່າເປັນເງິນບາດຈັກບາດ ເພາະວ່າອີງຕາມວ່າແລກເງິນມື້ນີ້ເທົ່າໃດເນາະ. ແມ່ນດີເດ້ ຕອນນີ້ຕອນທ່ຽງນະທຸກຄົນ ລູກຄ້າກໍບໍ່ຫຼາຍ ຈຶ່ງມີເວລາອອກມາຖ່າຍຄລິບໃຫ້ພີ່ນ້ອງເບິ່ງ ເພາະວ່າຊ່ວງນີ້ເຮັດວຽກຢູ່ຮ້ານເນາະ ຊ່ວງນີ້ລູກຄ້າມັນລາວນະຫຼາຍໆ ມັນບໍ່ມີເວລາຊິຖ່າຍຄລິບເລີຍ ຊິຖ່າຍຄລິບໄປທ່ຽວກໍບໍ່ໄດ້ໄປທ່ຽວ ມີຕັ້ງແຕ່ເຮັດວຽກເນາະ ແຕ່ລະມື້ບໍ່ໄດ້ມີມື້ຢຸດເດ້ທຸກຄົນເອີຍ ເຮັດວຽກຢູ່ຮ້ານມັນນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດຕິດຕາມແດ່ເດີ ດຽວຊິຫາເຮັດຄລິບໃຫ້ພີ່ນ້ອງເບິ່ງນີ້ແຫຼະ ໃຊ້ຊີວິດແຕ່ລະມື້ແຕ່ລະວັນ ເຮັດງານຢູ່ຮ້ານມັນຝັ່ງລາວເປັນຈັ່ງໃດ. ໂອ້ ງົວກິນມັນ ພຸ້ນ ງົວກິນມັນ ຫົວຢູ່ພຸ້ນ ງົວກິນມັນ ງົວກິນມັນ. ນີ້ ເຂົາກຳລັງຊິເອົາລົດຂຶ້ນສັ່ງ. ສ່ວນເຄື່ອງວັດເນາະ ເຮົາວັດເຄື່ອງຈີວອນນີ້ທຸກຄົນ ເຄື່ອງໂຕນີ້ນີ້ແຫຼະ ນີ້ ທີ່ເຮົາວັດຄວາມຊື້ນໄດ້ເທົ່າໃດກະຊື້ຕາມເລດເລີຍທຸກຄົນ. ລາຄາເຕັມຢູ່ທີ່ 4030 ຖ້າມັນແຫ້ງມັນງາມດີກະໄດ້ເຕັມ ຖ້າວ່າບໍ່ແຫ້ງເນາະ ກະຕັດຕາມຄວາມເໝາະສົມຫັ້ນແຫຼະພີ່ນ້ອງ. 29343 ເອີຍ 4030 ລາຄາເຕັມ 2 ລ້ານ ໜຶ່ງ ສອງ ສາມ ສີ່ 4 ແສນ. ໜຶ່ງ ສອງ ໜຶ່ງ ສອງ ສາມ 4 ແສນ. ສາມ 4 ແສນ. 95. ໄປເລີຍ. 7825. ຊື່ຫຍັງ? ໂກະ. ຍິ້ມ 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 ຍິ້ມແດ່. ໄອ້ດຳເດ້ເນາະ. ໂອເຄ ນັບເບິ່ງເງິນກ່ອນເດີ. ຂອບໃຈ ຂອບໃຈ. ແລ້ວຍິງສອງມືແລ້ວນີ້. ນີ້ລົດມາເອົາມັນ ຄັນສີຟ້າ ມາເອົາມັນຊື້ ເອີຍ ບໍ່ແມ່ນ ມາເອົາມັນ. ມື້ນີ້ຕັກອອກຄູ່ມື້ເນາະ ມື້ນີ້ຕັກອອກຈັກຄັນວະ. ມື້ວານນີ້ເຄຍມັນ ເຄຍຈົນວ່າເກືອບເບິດເລີຍ ເພາະວ່າຢ້ານຝົນຕົກຫັ້ນນະພີ່ນ້ອງ. ເດ້ ມື້ນີ້ກໍເອົາມັນອອກອີກແລ້ວ ມື້ນີ້ເອົາອອກບໍ່ຫຼາຍ ມື້ນີ້ເອົາອອກເກົ້າພວງ. ນີ້ ເອົາມັນເລີຍ. ມື້ນີ້ເອົາອອກເກົ້າພວງ ເພາະວ່າມັນກະບໍ່ຄ່ອຍຫຼາຍນະ ຊື້ຊ່ວງແລງຫັ້ນເດ ເພາະວ່າເອົາອອກແດ່ລະມື້ວານນີ້ ຊື້ຊ່ວງແລງ ຢ້ານຝົນຕົກພີ່ນ້ອງເອີຍ ເພາະວ່າມັນບໍ່ມີໂກດັງນະ ແລ້ວກະຜ້າມັນກະບໍ່ຄ່ອຍດີນະ ຖ້າຝົນຕົກເຂົ້າມານີ້ ໂອ້ ແຍ່ແຮງໂລດແຫຼະ. ກໍເລີຍຕ້ອງອອກ ກໍເລີຍຕ້ອງເອົາອອກເນາະ. ທາງທີ່ນີ້ມັນລົງໂຊນຜູ້ໃດນີ້ ລົງໂຊນພີ້ ນີ້ລົງໂຊນພີ້ ແຕ່ມັນຈະຂຶ້ນມາເບື້ອງນີ້. ບ້າ ທ້ອງຟ້າ ແຮງໄດ໋ ມື້ແລງ ຄັນວ່າແຮງ ເພາະວ່າມານີ້ມັນແຮງ ຝົນມື້ແລງເປັນ ບໍ່ຢ້ານມັນແຮງຢູ່ດອກນີ້. ຢ້ານແຕ່ແຮງຢູ່ນີ້ ແຕ່ວ່າມັນກໍຄື ຂອງເຈົ້າຊິລົງທັນບໍ່ເຈ້ພອນ? ເວົ້າໃຫ້ກັນໃຈຄໍບໍ່ດີວ່າຕິ. ຊິແລ້ວແລ້ວ ຊິແລ້ວແລ້ວ. ຝົນກະຊິມາ ໂອ້ຍເນາະ. ກຳມະກອນສູ້ໆ ຈັກ ກຳມະກອນສູ້ໆ. ຝົນກະຊິມາແລ້ວ ທ້ອງຟ້າ ປາຕິໂທ. ແຕ່ໄຄຢູ່ດອກ ມັນເອົາມັນອອກເບິດແລ້ວ ມີແຮງແດ່ໜ້ອຍໜຶ່ງ ຍັງບໍ່ຫຼາຍ ມີແຕ່ມັນຊື້ມື້ນີ້ເດ້ນີ້. ລົມກະລົມບາດນີ້ ລົມກະລົມ ອັນຕະລາຍ. ພຸ້ນແຫຼະ ມືດອີ່ຫຼີອີ່ຫຼໍ. ຕົກແລ້ວບໍ່ຈັກ ລານອັນ ຕົກແລ້ວນີ້ ເຂົ້າມານີ້ມັນຕົກແລ້ວ. ໂອ້ ທາງນັ້ນ ລານນັ້ນກະໄງກຸບຢູ່ລານນັ້ນ. ເອີ ງານນ້ອງຕອມຕອນນັ້ນ ດຽວກໍໄດ້ຍັງກະໂດດຜູ້ດຽວ. ໄຄແດ່ ຍັງຄັນດຽວ. ຄຸມຜ້າ ຄຸມຜ້າ ອຸ້ຍ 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 ຜ້າ ອັນທີ່ຂ້ອຍລະອຸກໃຈນຳຜ້າ ຜ້າຍາວສ່ຳນີ້ບໍ່ໄດ້ເກຍໄດ້ມັດນີ້ ຈອບໃຫ້ມັນໄຫຼລົງເລີຍ ບໍ່ໄດ້ເກຍ. ເອົາ ເອີ ຖ້າລົງມັນໄດ້ດຽວ. ອັນແລກກໍຂ້ອຍຊິ ອັນນັ້ນ ກໍຂ້ອຍຢາກເອົາມັນອອກໄວໆຫັ້ນນະ ແມ່ນໆ ຜ້າມັນບໍ່ດີ. ເອົາບ່ວງລົດຕັກເຕັງໄວ້ເນາະ. ຝົນກະຊິຕົກ ລູກຄ້າກະມາຕອນຄ່ຳ. ມາເດີພີ່ນ້ອງ. ຄຶ້ມແຮງຂະໜາດທາງນັ້ນ ທາງຫຼັງນະ ຄຶ້ມໆ. ຝົນກະຊິຕົກແລ້ວລູກຄ້າ ຢ່າສູ່ມາເດີມື້ນີ້ເດີ. ຮະ? ຈັ່ງວ່າ ລູກຄ້າກະເຂົ້າມາຕອນຄ່ຳ ຝົນຊິຕົກ. ອູ້ ພີ່ນ້ອງເອີຍ ຢ່າສູ່ມາຄ່ຳຫຼາຍເດີ. ຊ່ວງນີ້ອາກາດບໍ່ຄ່ອຍດີ. ໂອ້ຍ ຄຸມຜ້າແລ້ວ ໄຄແຕ່ວ່າເອົາມັນອອກເບິດແຫຼະ. ກະເມື່ອຍທຸກຄົນເອີຍ ຝົນກະຊິຕົກເນາະ. ເຫັນບໍ່ ບັນຍາກາດຕອນແລງນະ ວ່າຊິໄປຖ່າຍຊ່ວງ 5 ໂມງ 6 ໂມງແລງຫັ້ນນະພີ່ນ້ອງ ອາກາດມັນຊິດີເນາະ. ແຕ່ມື້ນີ້ຝົນພັດເກືອບຕົກ ຮຳມັນ ແຕ່ວ່າບໍ່ໄດ້ຕົກເດີທຸກຄົນເດີ. ທີ່ເຫັນບັນຍາກາດຫວ່າງເວັນນີ້ ເຫັນອາກາດ ເຫັນຄວາມມັນມືດ ມັນຄຶ້ມຫວ່າງເວັນນີ້ຫັ້ນ ບໍ່ໄດ້ຕົກເດ້ຫັ້ນທຸກຄົນ. ດຽວຊິມາບອກລາຄາເນາະ ມື້ນີ້ຊື້ 4030 ກີບ ຖ້າເປັນເງິນບາດ ເຣດແລກມາມື້ນີ້ເນາະ 86 ເອີຍ 682 ເນາະພີ່ນ້ອງເນາະ ກະຊິປະມານ 5 ບາດ 90 ຕັງນີ້ລະພີ່ນ້ອງ 5 ບາດ 90 91 ນີ້ແຫຼະ ປະມານນີ້ແຫຼະ ຊື້ມັນແຕ່ລະມື້ ເຮົາກໍອີງຕາມເຣດເງິນແດ່ ແລ້ວກໍອີງຕາມລາຄາຝັ່ງໄທແດ່ເນາະພີ່ນ້ອງເນາະ. ກະຄລິບນີ້ກະຊິປະມານນີ້ແຫຼະພີ່ນ້ອງເນາະ ອຶກກະທຶກຢູ່ວ່າຊິຖ່າຍບັນຍາກາດຍາມແລງໃຫ້ພີ່ນ້ອງເບິ່ງ ແຕ່ວ່າບໍ່ໄດ້ຖ່າຍຊ້ຳ ກະປະມານນີ້ແຫຼະ. ຄລິບໜ້າພໍ້ກັນໃໝ່ເດີທຸກຄົນເດີ ຖ້າໃຜມັກຄລິບດີປະມານນີ້ແຫຼະ ຖ້າໃຜມັກຄລິບດີເນາະ ກະຝາກພີ່ນ້ອງກົດໄລ ກົດແຊ ກົດ Subscribe ໃຫ້ສາວລາວຄົນນີ້ແດ່ ເຮັດງານຢູ່ລານມັນເນາະພີ່ນ້ອງເນາະ. ບັນຍາກາດຢູ່ຝັ່ງລາວ ມັນລາວ ຊື້ສົ່ງໄທເນາະພີ່ນ້ອງເນາະ. ກົດຕິດຕາມໄວ້ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ດີເຮັດຄລິບຕໍ່ໆໄປເນາະ. ບາຍບາຍ ພົບກັນຄລິບໜ້າເດີ ບາຍບາຍ.